ເຈົ້າ ທັກທາຍສະບາຍດີເນາະທຸກຄົນ. ກັບບັນຍາກາດຕອນເຊົ້າຂອງວັນຈັນ ວັນທຳງານເນາະ ມື້ນີ້ເນາະ. ແຕ່ວ່າຂ້າພະເຈົ້າກໍບໍ່ໄດ້ລົງເມືອເຮັດວຽກເນາະ ເພາະວ່າມື້ນີ້ເປັນມື້ອອກຍາມ ມື້ພັກຢູ່ເນາະ. ພັກສອງມື້ເນາະ ກໍຄືມື້ອື່ນ ມື້ວັນຄານ ວັນທີ 11 ຈະໄດ້ລົງເມືອປະຈຳການເນາະ. ມື້ອື່ນຕອນເຊົ້າຈະລົງເມືອ. ກະມື້ນີ້ກະຢູ່ທີ່ສວນຢາງອີກຄືເກົ່າເນາະເພື່ອນໆເນາະ. ຢູ່ທີ່ສວນຢາງພາລາອີກຄືເກົ່າ ກະໝາຍຄວາມວ່າມື້ນີ້ຫັ້ນກະຊິມາສີດຫຍ້າເນາະ ໂຕທີ່ວ່າເຮົາເວົ້າໄວ້ຫັ້ນເນາະ ມາສີດຫຍ້າເນາະມື້ນີ້ ແລ້ວກະມາອັບເດດໃຫ້ເບິ່ງເນາະ ຫຼັງຈາກທີ່ວ່າເຮົາສີດຊຸດກ່ອນຫັ້ນເນາະທຸກຄົນ. ສີດຊຸດກ່ອນຫັ້ນແລ້ວມັນຕາຍບໍ່ ຫຼືບໍ່ຕາຍ? ກະຖືວ່າຕາຍຫຼາຍ ຕາຍສົມຄວນເນາະ ຕາຍຄັກຕາຍແນ່ຫັ້ນແຫຼະເນາະທຸກຄົນເນາະ. ຄືດ້ານຫຼັງຂອງຂ້າພະເຈົ້ານີ້ເນາະທຸກຄົນເນາະ ເຫັນບໍ່? ຕາຍ ຕາຍບັກຄັກໆໜຶ່ງເນາະ. ມື້ນີ້ກໍຄືຈະມາສີດຫຍ້າເນາະ ແຕ່ວ່າເຮົາບໍ່ໄດ້ເຮັດຄລິບໃນການສີດຫຍ້າດອກເນາະທຸກຄົນເນາະ ກໍຄືໝາຍຄວາມວ່າມາອັບເດດຊື່ໆ ອັບເດດສວນຢາງເນາະ ເພາະວ່າປີນີ້ກໍຊິສີດທ້າຍອັນນ່າ ປີຂອງ 2025 ແລ້ວເນາະທຸກຄົນເອີຍ. ຊິພະຍາຍາມສີດຫຍ້າໃຫ້ມັນແລ້ວນີ້ແຫຼະ. ແຕ່ວ່າສຳຄັນເນາະເພື່ອນໆເນາະ ຄວາມໝາຍສຳຄັນກໍຄືໃນການເຮັດສວນຢາງນີ້ກໍ ຫຼັກໆກໍຄືຄົວຫຍ້າໃສ່ປຸ໋ຍໃຫ້ມັນໄດ້ເນາະທຸກຄົນເນາະ ມັນກໍຈະໃຫຍ່ໄວ. ສຳລັບຢາງເຮົາຫະ ເຮົາຕັດຫຍ້າ ຫຼືວ່າເຮົາຂ້າຫຍ້າໃຫ້ມັນຕາຍ ບໍ່ໃຫ້ຫຍ້າຂຶ້ນໄວປານໃດ ແລ້ວກໍພະຍາຍາມໃສ່ປຸ໋ຍເນາະ. ກໍອັນນີ້ກໍຄືຈຸດທີ່ສຳຄັນຫຼັກໆເລີຍແຫຼະເນາະ ໝາຍຄວາມວ່າຢາກໃຫ້ມັນໃຫຍ່ໄວຫັ້ນນະ. ໃສ່ປຸ໋ຍກໍໝາຍຄວາມວ່າໃສ່ແບບໃດ ໃສ່ໃຫ້ມັນທັນແລ້ວໃນລະດູຝົນຫັ້ນເນາະ. ນີ້ ກໍມີແຕ່ມາອັບເດດສວນເນາະ ມື້ນີ້ເນາະ ອັບເດດສວນເນາະເພື່ອນໆ. ນີ້ ອັນນີ້ກໍຈະເປັນໂຕທີ່ເຮົາສີດຮຽບຮ້ອຍແລ້ວນີ້ເນາະ. ຢາງກໍຖືວ່າ ໂອ້ ໃຫຍ່ສົມຄວນເລີຍນີ້ເນາະທຸກຄົນ ຕົ້ນນີ້ໃຫຍ່ຫຼາຍລະ. ຄັນແຕ່ລະຕົ້ນສ່ຳແທ້ນີ້ ລຳນີ້ຂຶ້ນໄປນີ້ ໂອ້ຍ ຖືວ່າຄັກຂະໜາດເລີຍນີ້ ສ່ຳຊຸມນີ້ ມັນໃຫຍ່ເນາະ ບໍ່ແມ່ນຫຍັງ ມັນໃຫຍ່ຫຼາຍ ໃຫຍ່. ແຖວນີ້ອຸດົມສົມບູນ ມັນບໍ່ຕາຍເນາະ. ກັບຕົ້ນໂຕທີ່ວ່າມັນຢາກຕາຍແດ່ ມັນຫຍັງແດ່ ມັນກໍບໍ່ຢາກໃຫຍ່ປານໃດເນາະທຸກຄົນ. ຄັນໂຕຕາຍແຮ່ງເຕັກເນາະ ໄດ້ແຊມ ແຊມແລ້ວກໍຍັງຕາຍ ແຊມແລ້ວກໍຍັງຕາຍ. ໂຕນີ້ກໍຫາກໍຂຶ້ນນີ້ເນາະເພື່ອນໆ. ອັນນີ້ກໍຈະເປັນໜ້າງານຂອງເຮົາໃນມື້ນີ້ເນາະ ກໍຊິພະຍາຍາມເຮັດໃຫ້ມັນໄດ້ເຄິ່ງໜຶ່ງເນາະ. ແຕ່ວ່າປັດຈຸບັນນີ້ກໍຄືເຮົາຍັງບໍ່ທັນສີດເນາະ ເຮົາອອກມາຢູ່ ມາກຽມເຄື່ອງໄວ້ ແຕ່ວ່າຍັງບໍ່ທັນສີດເນາະ. ເພາະວ່າເປັນຫຍັງຈຶ່ງຍັງບໍ່ທັນສີດເນາະ ເພາະວ່ານ້ຳໝອກລົງຫຼາຍ ນ້ຳມັນຍັງຫຼາຍຢູ່ໃນໃບຫຍ້ານີ້ ເຮົາສີດໄປກໍໜ້າຈະບໍ່ທັນອັນນັ້ນເນາະ. ຄັນທີ່ສຳຄັນເລີຍກໍໝາຍຄວາມວ່າຢາກໃຫ້ໃບຫຍ້ານີ້ມັນແຫ້ງລະອຽດ ແລ້ວຈັ່ງ ຕັດຈາກທີ່ວ່າໄດ້ເຄີຍສີດຜ່ານມາຫັ້ນເນາະ ໃຫ້ຫຍ້າມັນແຫ້ງລະອຽດ ແລ້ວກໍມັນບໍ່ມີໃບນ້ຳໝອກນ້ຳຫຍັງຄ້າງ ແລ້ວເຮົາກໍສີດຢາພົ່ນລົງໄປ ແລ້ວກໍແດດຖືກມັນແຫ້ງນີ້ ຖືວ່າຕາຍກ້ຽງເລີຍທຸກຄົນ. ຄືໂຕນັ້ນເຮົາເຮັດກໍລອງມາຫຼາຍວິທີແລ້ວເນາະ ແຕ່ກ່ອນກໍສີດບໍ່ຕາຍເລີຍ ປ່ຽນເຮັດແບບຫຼາຍວິທີລອງເບິ່ງເນາະເພື່ອນໆ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ກໍຄືມາຕ່າງມາອັບເດດສວນຢາງເນາະ ຂອງທ້າຍປີ 2025 ເລີຍເນາະ. ອັນນີ້ກໍຖືວ່າທ້າຍສຸດແລ້ວເນາະ ມາຊຸດໜ້າກໍໜ້າຈະບໍ່ໄດ້ເຮັດຫຍັງຫຼາຍ ມາຊຸດໜ້າກໍດີເນາະທຸກຄົນ. ເພາະວ່າມັນແລ້ວເບິດແລ້ວເນາະ ຊຸດໜ້າຫັ້ນເນາະ ເນາະເພື່ອນໆ. ເຫັນບໍ່ ຕາຍວ່າຄັກໆເນາະເພື່ອນໆເນາະ. ເຮົາມາສີດຊຸດກ່ອນກໍບໍ່ຄິດວ່າຊິຕາຍຄັກປານນີ້. ແລ້ວອີກຢ່າງປັດໄຈໜຶ່ງກໍຄືໝາຍຄວາມວ່າເຮົາສີດແລ້ວລະມັນແດດເປັນທິດພຸ້ນເນາະທຸກຄົນ. ຫຼັງຈາກທີ່ເຮົາສີດຫຍ້າແລ້ວ ລະມັນແດດເປັນທິດພຸ້ນ ໝາຍຄວາມວ່າຝົນບໍ່ຮຳເລີຍຫັ້ນ ຖືວ່າກ້ຽງແອກແຊັກເລີຍແຫຼະແບບນີ້ຮະເນາະ. ໃບກົ້ນໝາກຂວດ ກົ້ນໄມ້ແຂງໆນີ້ກໍຕາຍເນາະ ຕົ້ນທີ່ເຮົາສີດຄຸມມັນຮະ. ແຕ່ຕົ້ນໄມ້ໃຫຍ່ ໂຕທີ່ເຮົາບໍ່ໄດ້ຄຸມຫຼາຍມັນກໍບໍ່ຕາຍ ແຕ່ວ່າເຮົາຊິເອົາອັນນັ້ນເນາະ ເຮົາຊິເອົາອັນນ່າ ພ້າມາເລາະຕັດບາດແລ້ວເນາະທຸກຄົນເນາະ. ຕັດຕົ້ນທີ່ມັນໃຫຍ່ ເປັນໄມ້ແກ່ ບໍ່ເປັນໄມ້ເປືອຍເນາະ ມັນອາດຈະມີຢູ່ ຕົ້ນໄມ້ໃຫຍ່ ໂຕມັນຂຶ້ນຕາມຕົ້ນມັນຫັ້ນເນາະ ເນາະທຸກຄົນ ເຫັນບໍ່? ກ້ຽງແອະແຊະ ຖືວ່າຄັກຫຼາຍ ຮອບນີ້ຄັກຫຼາຍ ຕາຍຄັກຂະໜາດເລີຍ. ແຕ່ວ່າເຮົາສີດແລ້ວນີ້ ຄືເຮົາຈະປະເລີຍບາດນີ້ ປະໃຫ້ມັນຂຶ້ນສ່ຳໃດຈັ່ງຊິໄດ້ຕັດອີກ ກໍໝາຍຄວາມວ່າຕົ້ນລະດູຝົນຂອງປີ 2026 ພຸ້ນແຫຼະ ໃຫ້ມັນ ບາດນີ້ເຮົາຈະປະໃຫ້ມັນຂຶ້ນເລີຍ ໃຫ້ມັນບັງກົກຢາງບາດນີ້ເນາະ. ແຕ່ວ່າບໍ່ຕ້ອງຢ້ານນະ ຝົນຟ້າອາກາດກໍບໍ່ຄືແຕ່ລະປີເນາະ ເພາະວ່າປີນີ້ເດືອນ 11 ແລ້ວກໍຍັງມີພາຍຸຍັງເຂົ້າມາຢູ່ ຫາກະວິດມື້ວານນີ້ກັບມື້ນີ້ເນາະ ພາຍຸຂອງເດືອນ 11 ນີ້ເນາະເພື່ອນໆ. ກໍຖືວ່າມາປີນີ້ນີ້ຂຽວກຸ້ມເບິດແລ້ວເນາະ ເຫັນບໍ່? ນີ້ ແຕ່ກ່ອນຍັງນ້ອຍໆເນາະ ມາປີນີ້ນີ້ຂຽວຂຶ້ນສ່ຳນີ້ເບິດແລ້ວເນາະທຸກຄົນເນາະ. ຄັນວ່າມາເບິ່ງອີກປີໜ້າເນາະ ຄັນປີໜ້າຈັກຊິເປັນແນວໃດ ອັນໜ້າຈະໃຫຍ່ກວ່ານີ້ເນາະ. ກໍມາພໍ້ໂຕນີ້ອີກເນາະເພື່ອນໆເນາະ ນີ້ ໝາຍຄວາມວ່າພໍ້ໂຕໃດ ພໍ້ໂຕນີ້ເນາະ ໂຕທີ່ເຮົາຍັງບໍ່ທັນຫັກກິ່ງມັນນີ້ ໂຕນີ້ນີ້ ກໍຊິເອົາມືຫັກເລີຍຊິໄດ້ບໍ່? ໂອ້ ໄດ້ເນາະເພື່ອນໆເນາະ ຫັກອອກເລີຍໂຕນີ້ເນາະ ເຮົາຈະຫັກອອກເລີຍນີ້ເນາະເພື່ອນໆ ຫັກອອກໃຫ້ມັນ ໃບມັນປົ່ງຍອດຂຶ້ນໄປ ມັນແຕກຕົວເທິງພຸ້ນແຫຼະ ເຮົາຈະເອົາເລີຍ. ກະພະຍາຍາມເອົາມາແຕ່ງຫຼາຍໆອັນຢູ່ເນາະ ແຕ່ວ່າມັນຍັງ ບາງເທື່ອກະຍັງບໍ່ເບິດເນາະເພື່ອນໆເນາະ ມັນຫຼາຍເດ້ ມັນບໍ່ທົ່ວບໍ່ເຖິງເນາະ ກະອອກມາເລື້ອຍໆ ມາກະມາເຫັນກະຫັກອອກ ຈະເປັນລັກສະນະນັ້ນເນາະເພື່ອນໆ. ກະຄລິບເຮົາແຕ່ງກິ່ງຢາງ ບໍ່ວ່າຈະເປັນຢາງທຳອິດ ຢາງນ້ອຍ ແລ້ວກະຢາງໃຫຍ່ຫັ້ນ ກະຢາງໃຫຍ່ເຮົາກະຫາເອົາລົງມື້ວານມື້ຊືນນີ້ເນາະເພື່ອນໆເນາະ. ສຳລັບຄລິບໃນການແຕ່ງຫັ້ນ ກະເຂົ້າໄປເບິ່ງໄດ້ເນາະ ແຕ່ງແບບໃດ ແຕ່ງກະຄືໝາຍຄວາມວ່າເຮົາເລືອກເອົາຫັ້ນແຫຼະເນາະ ກະລາຍລະອຽດເຂົ້າໄປເບິ່ງຢູ່ນຳຄລິບຫັ້ນເນາະທຸກຄົນເນາະ. ຄັນຖ້າວ່າຜູ້ໃດບໍ່ຮູ້ກະຄອມເມັນຖາມປະໄວ້ ແລ້ວກະຊິເຂົ້າໄປຕອບໃຫ້ເນາະເພື່ອນໆ. ນີ້ ໂຕນີ້ຄືກັນນີ້ ຫຼັງຈາກທີ່ເຮົາແຕ່ງແລ້ວ ມັນກະຍັງປະຫຼຸດຂຶ້ນມາອີກນີ້ເນາະເພື່ອນໆ ກະຊິໄດ້ຫັກອອກຄືເກົ່າອີກໂຕນີ້. ມັນຍັງອ່ອນຢູ່ເນາະໂຕນີ້ເນາະ ໝາຍຄວາມວ່າບໍ່ຢາກຫັກ ກະໝາຍຄວາມວ່າຫັກອອກເລີຍນີ້ ຕາຍ ບໍ່ໃຫ້ມັນຂຶ້ນນະເນາະ ມັນໄປຂຶ້ນຕົວເທິງເນາະທຸກຄົນເນາະ. ໂອ້ ຕາຍຄັກຂະໜາດເນາະເພື່ອນໆ. ອັນນີ້ກະຄືຈະເປັນການອັບເດດເນາະທຸກຄົນເນາະ ອັບເດດສວນຢາງ ເຮົາຈະອັບເດດໃຫ້ເບິ່ງເນາະ ທຸກໆ ອັນນະ 3 ເດືອນຈະມີຄລິບໜຶ່ງເນາະ ທຸກໆ 3 ເດືອນເຮົາຈະເຮັດຄລິບໜຶ່ງໃຫ້ລົງໃຫ້ເບິ່ງ ໃນການອັບເດດໃຫ້ເບິ່ງວິທີ ວ່າມັນໃຫຍ່ສ່ຳໃດສ່ຳໃດເນາະທຸກຄົນເນາະ. ນີ້ ພຸ້ນແຫຼະ ກະຄືໜ້າງານຂອງເຮົາມື້ນີ້ກະຈະມາພຸ້ນແຫຼະເນາະທຸກຄົນເນາະ ຫຍ້າຕົວພຸ້ນຍັງຢູ່ ກະຊິສີດຂຶ້ນໄປນີ້ກະໜ້າຈະບໍ່ແລ້ວເນາະ ໜ້າຈະຢາມັນໜ້າຈະເບິດກ່ອນ ເພາະວ່າຢາຍັງເຄິ່ງຕຸກໜຶ່ງ ຄັນຍັງຕຸກໜຶ່ງນີ້ອາດຈະແລ້ວ ອັນນີ້ຍັງເຄິ່ງຕຸກເນາະ ກະໝາຍຄວາມວ່າບໍ່ແລ້ວດອກມື້ນີ້ ໜ້າຈະຊຸດໜ້າແລ້ວຊື້ມາໃໝ່ແລ້ວຈັ່ງຊິສີດຕື່ມເນາະ. ກະເຮົາຈະລໍຖ້າອີກໜ້ອຍໜຶ່ງເນາະ ໃຫ້ປະມານຈັກ 9 ໂມງເຄິ່ງແລ້ວຈັ່ງຊິໄປສີດເນາະ ເພື່ອໃຫ້ນ້ຳໝອກໃຫ້ຫຍັງມັນຊິດອອກຈາກໃບຫຍ້າຫັ້ນເນາະທຸກຄົນເນາະ. ນີ້ເນາະເພື່ອນໆ ໂອ້ ບັນຍາກາດນີ້ ສວນຢາງ ອັນນີ້ຢູ່ສວນຢາງນີ້ເນາະ. ຄັນຖ້າວ່າມັນໃຫຍ່ເບິດແລ້ວກະໃບມັນຫຸ້ມເບິດນີ້ ຫຍ້າກະຈະບໍ່ຂຶ້ນຫຼາຍ ອີກຈັກ 4 ປີ ປີທີ 4 ປີທີ 5 ກະໜ້າຈະບໍ່ຂຶ້ນຫຼາຍປານໃດດອກຫຍ້ານີ້. ເຈົ້າເນາະທຸກຄົນເນາະ ກະຖືວ່າບໍ່ດົນປານໃດເນາະ ກະຖືວ່າມາອັບເດດຄລິບ ອັນນ່າ ສວນຢາງໃຫ້ເບິ່ງຂອງມື້ນີ້ເນາະ ກະຖືວ່າບໍ່ໄດ້ດົນ ບໍ່ໄດ້ໃຊ້ເວລາດົນປານໃດ. ກະນີ້ກະຈະເປັນ 3 ເດືອນສຸດທ້າຍຂອງປີ 2025 ເນາະ ກະນີ້ເດືອນ 11 ແລ້ວເນາະທຸກຄົນເນາະ. ອັນນີ້ເຮົາມາອັບເດດໃຫ້ເບິ່ງເລີຍນີ້ ແລ້ວກະສີດຫຍ້າໄປນຳເນາະ ຄືໜ້າວຽກຂອງເຮົາມື້ນີ້ເນາະ. ເຈົ້າເນາະທຸກຄົນເນາະ ຖ້າຫາກວ່າເພື່ອນໆເນາະ ເຂົ້າມານຳຫຼັງມາຮັບຊົມ ກະສາມາດສົ່ງກຳລັງໃຈເນາະ ໂດຍການກົດຕິດຕາມ ກົດຄອມເມັນເນາະທຸກຄົນເນາະ ກົດຕິດຕາມ ກົດແຊຫັ້ນແຫຼະທຸກຄົນ. ສຳຄັນກະຄືຂໍຄົນລະໄມ້ຄົນລະມືຊ່ວຍຕິດຕາມເນາະ ກະຈະຂອບພະຄຸນນຳຫຼາຍໆເນາະທຸກຄົນເນາະ. ກະມາຮອດນີ້ກະຂໍສິ້ນສຸດເນາະຄລິບເນາະ ກະຂໍກ່າວຄຳວ່າສະບາຍດີ.